ອ້າວ ພີ່ນ້ອງເອີຍ ມາຢ້ຽມມາຢາມນ້ອງວຽງກະຄັ້ງແລກໄດ໋ ໃນຮອບປີກວ່າເນາະ ນ້ອງວຽງເນາະ. ນ້ອງວຽງເພິ່ນກໍຍັງໂສດຢູ່ດອກພີ່ນ້ອງເອີຍ. ແມ່ນເນາະ ຍັງໂສດເນາະ. ເວົ້າຫຍອກນ້ອງວຽງຫັ້ນແຫຼະພີ່ນ້ອງ ແຕ່ວ່າເພິ່ນໂສດອີ່ຫຼີພີ່ນ້ອງເອີຍ. ສຳບາຍດີ ສຳບາຍດີພໍ່ແມ່ພີ່ນ້ອງທຸກຄົນເດີ ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍ. ມື້ນີ້ໄປໆມາໆ ມີໂອກາດໄດ້ມາຫານ້ອງວຽງ ຈົນລືມຊື່ ດົນແລ້ວບໍ່ໄດ້ ໂອ້ຍ ເປັນປີພຸ້ນລະມັ້ງ ປີປາຍ ປີກວ່າໆເນາະ ທີ່ບໍ່ໄດ້ຖ່າຍນ້ອງວຽງ. ມື້ນີ້ມາຫານ້ອງວຽງພີ່ນ້ອງ ນ້ອງວຽງເນາະ. ນີ້ດ້ານຫຼັງເພິ່ນເປີດຮ້ານເລີຍເດ້ພີ່ນ້ອງເອີຍ. ດຽວຊິເຂົ້າໄປເບິ່ງເພິ່ນເປີດຮ້ານແບບໃດເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຮ້ານເພິ່ນ. ໂອ້ ນັ້ນແຫຼະ ດົນແລ້ວບໍ່ໄດ້ເຂົ້າກ້ອງ. ສະບາຍດີ FC ກ່ອນ. ສະບາຍດີ. ປາໂຕ ຫອມນ້ຳຫອມອີ່ຫຼີ. ດົນແລ້ວບໍ່ໄດ້ເຮົາຄລິບ. ເປີດຮ້ານຂາຍເຄື່ອງເນາະ. ພໍໄດ້ຂາຍຢູ່ບໍ່? ໄດ້ຂາຍເຄື່ອງ. ພໍໄດ້ຂາຍຢູ່ແລ້ວເນາະ. ເອົາໄປໃສລະແມ່ຄ້າ? ມັນມືດເດ້ ບໍ່ເຈີ. ມືດບໍ່? ມືດໜ້ອຍໜຶ່ງ. ຂາຍເຄື່ອງເພິ່ນ. ນອນຢູ່ນີ້ເລີຍແຫຼະນີ້ ຕາມເບິ່ງຢູ່ເນາະ. ນີ້ ດົນແລ້ວບໍ່ໄດ້ເຫັນນ້ອງວຽງ. ເປີດຮ້ານນີ້ດົນແລ້ວບໍ່? ເປີດຮ້ານນີ້ບໍ່? ເປີດຮ້ານຂາຍເຄື່ອງນີ້ ໄດ້ແລ້ວປີໜຶ່ງ ເປີດຮ້ານຂາຍເຄື່ອງນີ້. ຫາກະເປີດ. ຫາກະເປີດ. ລົງທຶນເບິດເທົ່າໃດລະ? 8 ລ້ານ. ໂອ້ 8 ລ້ານນີ້ໝາຍເຖິງເຮັດຮ້ານບໍ່ ຫຼືວ່າຊື້ເຄື່ອງ? ເຮັດເຮືອນ. ໂອ້ ເຮັດເຮືອນ 8 ລ້ານ. ນີ້ພີ່ນ້ອງ ນີ້ເຮັດຮ້ານ ນີ້ເຮັດຮ້ານນີ້ 8 ລ້ານ. ເຮັດເຮືອນນອນຫັ້ນແຫຼະ. ຢູ່ນີ້ ນອນຢູ່ນີ້ເລີຍລາວກະ 8 ລ້ານ. 8 ລ້ານນີ້ກະປະມານ 10,000 ກວ່າບາດພີ່ນ້ອງ. 10,000 ກະ 6 ລ້ານປາຍ. ປະມານ 15,000 14,000 ປະມານນັ້ນ ປະມານນີ້ແຫຼະ. ໄມ້ເພິ່ນກະແມ່ນໜາເນາະ ໄມ້ກໍເຮົາຊື້ມາ. ເອົາໄມ້ໂຕອ້າຍຊື້ໃຫ້ນະບໍ່ມາເຮັດນະ? ອໍ ບໍ່ມີໄມ້ເຮັດ. ເອົາມາໝົດແລ້ວບໍ່ແຕ່ພຸ້ນ ຫຼືວ່າເອົາແຕ່ສ່ວນໜຶ່ງ? ເອົາໝົດ. ອໍ ແມ່ນແຫຼະ ເຮັດຊຸມື້ນີ້ສ່ຳນີ້ກໍ 8 ລ້ານແລ້ວພີ່ນ້ອງ. ລົງຊື້ເຄື່ອງເຂົ້າຮ້ານເດ້ບັດນີ້. ຫັນໜ້າມາພີ້ນະກວ່າ FC ລະເຫັນແຕ່ທາງຂ້າງ. ດົນແລ້ວ FC ບໍ່ເຫັນເນາະ. ຈັກຍັງມີຄົນຈຳໄດ້ຢູ່ບໍ່ເນາະ FC ເກົ່າໆເພິ່ນ. ນ້ອງວຽງພີ່ນ້ອງ ລາວຕຸ້ຍລາວງາມຂຶ້ນເດ້. ແຕ່ກ່ອນເພິ່ນກະລູກຍັງນ້ອຍເນາະ ດຽວນີ້ລູກໃຫຍ່ແລ້ວ ງາມຂຶ້ນແລ້ວ. ຄິດວ່າບ່າວຈ່ອຍຄິດວ່າເອົາຜົວແລ້ວດອກ ຍັງບໍ່ໄດ້ເອົາບໍ່? ຍັງ. ຍັງເນາະ. ແຟນໄດ້ມີແລ້ວບໍ່ ແຟນນະ? ຜູ້ບ່າວນະມີແລ້ວ? ຍັງ. ຜູ້ບ່າວກໍຍັງ ແມ່ນບໍ່? ຕົວະ FC ອ້າຍຈ່ອຍອີກແລ້ວ. ນ້ອງວຽງນີ້ເພິ່ນເປັນສາວແມ່ຮ້າງລູກໜຶ່ງເນາະ ຊື້ໜຶ່ງໄດ້ແຖມໜຶ່ງເດ້ເນາະ. ເອີ ລູກກໍໃຫຍ່ແລ້ວ ແຖມມັນຕຸ້ຍຂຶ້ນ. ໂອ້ຍ ຮັກສາຫຸ່ນໄດ໋. ເຫັນແຕ່ເກົ່າຫັ້ນງາມເນາະ ເຫັນເກົ່າງາມເດ້. ໝູ່ໄປໃສ ໝູ່ໄປໃສໝົດລະ? ໝູ່ເອົາຜົວໝົດລະບໍ່? ຫັນໜ້າມາພີ້ນະກວ່າ ປິ່ນໜ້າມາພີ້. ຫຼິ້ນໂທລະສັບຢູ່ໃສລະ? ຢູ່ນອກພຸ້ນ. ນີ້ນ້ອງວຽງພີ່ນ້ອງ ນ້ອງວຽງ ນ້ອງວຽງ ນາງເອກເກົ່າເຮົາ ແຕ່ດົນແລ້ວເຄີຍຖ່າຍ ຫາກະມາຢ້ຽມໃໝ່. ຊຸມື້ນີ້ຍັງໂສດເນາະ? ໂສດ. ໂສດຕະຫຼອດ. ຕົວະ FC ບ່າວຈ່ອຍແລ້ວນີ້ນະ. ໂສດໝົດປີບໍ່ ບ່າວຈ່ອຍ? ໂສດ ບໍ່ມີແຟນເພິ່ນວ່າ. ນ້ອງວຽງພີ່ນ້ອງ ອັນນີ້ຜູ້ສາວມືສອງເດີ ບອກຕາມຕົງຊະ ຈັ່ງໃດວ່ານັ້ນ ແຕ່ວ່າມືສອງຍັງສະພາບດີເນາະ. ວ່າເຍາະນ້ອງວຽງ. ໄປຫຼົກມັນບໍ່ມື້ນີ້ນະ? ໄດ້ຈັກໂຕນແລ້ວບັດນີ້? ໄດ້ຈັກກິໂລແລ້ວ? ສະຫຼຸບແລ້ວ. ບໍ່ໄດ້ໄປຂາຍ. ເອົາໄວ້ໃສລະມັນ? ເອົາຂຶ້ນລົດແລ້ວ? ໝົດແລ້ວ? ໝົດແລ້ວ. ໝົດແລ້ວ. ມື້ໃດຊິໄປຂາຍ? ມື້ອື່ນບໍ່ ຫຼືຕອນແລງ? ດຽວນີ້. ຈັກໜ້ອຍໄປຂາຍ? ເອົ້າ ໂອ້ ສະແດງເງິນ ໄດ້ເງິນກິນເບຍແລ້ວຊະເນາະ. ໂທອ້າຍຈ້ອຍເດີ ມາກິນເບຍເດີ ສະຫຼຸບມັນ ສະຫຼຸບມັນເດີ. ບໍ່ໄດ້ມາດົນລະ ຕຸ້ຍພີດີງາມໝົດລະເນາະ. ມີນ້ອງວຽງ ນາງເອກເກົ່າເຮົາກໍນ້ອງວຽງ ນ້ອງງາມ ນ້ອງງາມມາເອົາຜົວແລ້ວ ນ້ອງງາມ ໄດ້ລູກແລ້ວ. ຖາມຂ່າວໄດ້ມື້ນີ້ ລັກອາຍເດ້. ລູກເຈົ້າໄປໃສ? ໄປຫຼິ້ນຢູ່. ໄປຫຼິ້ນ. ຂາຍເຄື່ອງນັ້ນເທົ່ານັ້ນແຫຼະ ຂາຍເຄື່ອງນະ ຄືລົງທຶນໃສ່ໜ້ອຍແທ້? ບໍ່ມີເງິນຫຼາຍ. ບໍ່ມີເງິນຫຼາຍ ບໍ່ມີເງິນຫຼາຍ ກໍຂາຍມັນນີ້ກໍໃສ່ອີກ. ຕູ້ເຢັນກໍບໍ່ມີບໍ່? ບໍ່ມີ. ໄຟໄດ້ເດ້ ໄຟເນາະ. ໄດ້. ເພິ່ນມີຕູ້ເຢັນນີ້ໄດ້ຂາຍ. ໄດ້ຕູ້ເຢັນແລ້ວໄດ້ຂາຍ ໄດ້ຕູ້ເຢັນແລ້ວ ຊື້ນ້ຳກ້ອນມາພ້ອມ ຂາຍເບຍພ້ອມ ຜູ້ບ່າວມາກິນເບຍ. ບໍ່ແມ່ນຮ້ານນີ້ ຄັນມີຄັນໄດ ຊິອ້າຍວ່າຄັນໄດ ຫົວຄັນໄດບໍ່ໄດ້ແຫ້ງແລ້ວນີ້ເນາະ. ຄືຊິອັນນັ້ນນະ. ຜູ້ບ່າວມາຄູ່ມື້ບໍ່? ຈັກແລ້ວ ຢ້ານຜູ້ບ່າວມາຕະຫຼອດເດ້ ຜູ້ສາວງາມເດ້. ໂຢ ຜູ້ສາວກໍຟັງຜູ້ສາວເນາະ. ຂານີ້ກໍສອຍຕະຫຼອດເນາະ. ເນາະ ເວັງເນາະ. ເປັນຜູ້ເຖົ້າຊິໃຜຊິມາຫາ ຜູ້ສາວກໍມີສິດຫັ້ນແຫຼະເນາະ. ເອົາແຮງເຂົາບໍ່ມາຫຼົກມັນຈັ່ງແລ້ວໄວ ຫຼົກຈັກມື້ລະ? ຫຼົກຈັກມື້? ມື້ດຽວ ມື້ດຽວນີ້ ເອົາແຮງເຂົາເລີຍເນາະ. ບັດນີ້ໄປສົ່ງແຮງບໍ່ບັດນີ້? ມື້ອື່ນໄປສົ່ງແຮງ. ຈັກຊິໄດ້ຈັກລ້ານເດ້ຂາຍມັນ? ຄິດວ່າໄດ້ຈັກລ້ານ ຄິດວ່າ? ໄດ້ 8 ໂຕນ. 8 ໂຕນ ປະມານ 8 ໂຕນ 8 ໂຕນກໍ 8 ລ້ານ ຫັກຄ່າເຂົາຕັດອີກ ຫັກເປີເຊັນອີກ ເຂົາຕັດ 7 ເປີເຊັນເດ້ ມັນສຳປະຫຼັງ ມັນດິບ ຕັດ 7 ເປີເຊັນ ກິໂລໜຶ່ງພັນເທົ່າໃດ 1100 ກັບ 30 ກີບ. ເຂົາຊື້ 1900. ຮະ? 900. 900. 900. ຢູ່ນີ້ 900 ບໍ່? ເຂົາຊື້ນຳນ້ອງເວັງນະ 900 ເຂົາໄປຂາຍນະ 1100 1130 ກີບ. ຄ່າລົດຄ່າລາງແຫຼະ ຄ່າໄລ່. ທາງມັນຍາກພ້ອມ. 900 ກີບພີ່ນ້ອງ ຕັດອີກ 7 ເປີເຊັນເດ້ 8 ໂຕນຕັດ 900 ນີ້ບໍ່ໄດ້ຕັດແລ້ວເນາະ. ຈັກດອກ. ບໍ່ໄດ້ຕັດແລ້ວ 900 ນະ ເຂົາຊື້ຢູ່ສວນເຈົ້າເລີຍລະວະ? ໄດ້ເລີຍ 900. 900 ກໍເກົ້າແປດເທົ່າໃດ? ໄລ່ເອົາ 8 ໂຕນ ພໍໄດ້ເງິນມາເຮັດຫຍັງ ລົງທຶນຊື້ເຄື່ອງເຂົ້າຮ້ານອີກບໍ່? ຊື້ເບຍ. ຊື້ເບຍ. ໂອ້ຍ ອ້າຍຊິມາກິນອຸດໜູນກໍຊະ ປະມານ 7 ລ້ານປາຍແລ້ວລາວຄືໄດ້. ປີແລ້ວນີ້ໄດ້ເທົ່າໃດ? 8 ລ້ານ. ປີນີ້ເລີຍ. ປີກາຍນີ້ລາຄາຊິດີກວ່າມັ້ງ. ເຮັດຈັກສວນປີນີ້? ສາມ. ເຮັດສາມສວນ. ອໍ ໂຕ ບາດນີ້ກໍໄປສົ່ງແຮງບໍ່ໄດ້ຢຸດແລ້ວບາດນີ້ ໝົດເດືອນ ປະມານເດືອນປາຍ 2 ເດືອນແລ້ວໄປສົ່ງແຮງເຂົາ. ເກັ່ງເນາະ ສູ້ຊີວິດເກັ່ງເລີຍ. ກໍຢ້ານວ່າເງິນຜູ້ບ່າວອັນຝາກມາໃຫ້ກໍບໍ່ໄດ້ໄປຮັບຈ້າງແລ້ວ ບໍ່ໄດ້ເຮັດມັນເຮັດຫຍັງແລ້ວ. ບໍ່ມີບໍ່ເງິນຜູ້ບ່າວ? ຈັກໜ້ອຍບຸນຊ່ວງເຮືອນີ້ຜູ້ບ່າວ ຂໍເງິນຜູ້ບ່າວ. ໂອກາຂໍນະ. ມີແລ້ວບໍ່ຜູ້ບ່າວ? ຮະ? ຍັງ. ຍັງເນາະ. ເອົາຄັກໆໄດ໋. ດຽວ FC ອ້າຍຊິອັນນັ້ນດອກ ເພິ່ນວ່າ ດຽວຝາກເງິນໄປໃຫ້ນ້ອງວຽງ ໄປຫຼິ້ນບຸນຊ່ວງເຮືອໄດ໋ ໃກ້ຊິຮອດແລ້ວເນາະ. ເອົາ ກໍທ້າຍເດືອນນີ້ຕົວະ ທ້າຍເດືອນນີ້ 28 ບໍ່? 8 29. ມີສັນຍານໂທຢູ່ບໍ່? ມີ. ດຽວຊິເອົາເບີໄວ້ໂທກ່ອນ. ມື້ນີ້ເພິ່ນໄປຫຼົກມັນມາແລ້ວພີ່ນ້ອງເອີຍ. ນີ້ເຮົາກໍມາແວ່ ບໍ່ໄດ້ນັດນ້ອງເພິ່ນເດ້. ຄິດວ່າ ໂອ້ຍ ຈັກລາວຢູ່ເຮືອນຫຼືບໍ່? ຈັກຢູ່ເຮືອນ ຈັກຊິເອົາຜົວເນາະ. ຄິດວ່າລາວເອົາຜົວແລ້ວ. ປີໜຶ່ງ. ຊ່ວງໜຶ່ງຄືວ່າເຫັນໄປຮັບຈ້າງຢູ່ທາງບ້ານອ້າຍບໍ່? ເຊົາແລ້ວ. ເປັນໃດຄືວ່າເຊົາແລ້ວ? ຮະ? ເປັນໃດຄືເຊົາ? ປິ່ນໜ້າມາພີ້ນະ ປິ່ນແຕ່ຂ້າງໃສ່ກັນ. ເມືອຫຼົກມັນ. ໂອ້ ເມືອຫຼົກມັນເນາະ. ປິ່ນໜ້າມາພີ້ເດີ. ບໍ່ແມ່ນເຂົາຢາກເບິ່ງທາງຂ້າງເຈົ້າເດ້ ເພິ່ນຢາກເບິ່ງທາງໜ້າເດ້ເນາະ. ອາຍກ້ອງ. ໂອ້ຍ ຊິອາຍ. ສະໄຕລ໌ລາວ ລາວເອົາຂ້າງ ລາວຕັ້ງແຕ່ຈະຖ່າຍກັນແບບນີ້ແຫຼະ. ເອົາ ເຮົາງາມຂຶ້ນແລ້ວ ເຮົາກໍໝັ້ນໃຈແລ້ວເຮີ້ຍ. ມັນຮູ້ບໍ່ ຕົວເອງງາມຂຶ້ນ ຮູ້ບໍ່? ລະວັງເດີ. ລະວັງຫຍັງ? ລະວັງນີ້ ລະວັງ ລະວັງ ລະວັງຫຍັງເດ້? ໂອ້ ອ້າຍຄິດວ່າ ໂອ້ ນ້ອງວຽງນີ້ເອົາຜົວແລ້ວ ປານນີ້ວ່າບໍ່ໄດ້. ບໍ່ແມ່ນງວດສຸດທ້າຍເອົາໄມ້ມາສົ່ງຫັ້ນບໍ່? ອ້າຍມາຖ່າຍແມ່ນບໍ່? ເນາະ ແມ່ນລະ ຄືຊິແມ່ນງວດນັ້ນລະ. ສຸດທ້າຍມັນເດືອນຫຍັງຕອນນັ້ນ? ໂອ້ ເດືອນ 4 ຈົນ ເດືອນ 5 ຈົນຈື່ບໍ່ໄດ້ ຈຳບໍ່ໄດ້ລະ. ຊ່ວງນັ້ນກໍຍັງເຮັດເຮືອນໃຫ້ນ້ອງຕຸນຢູ່ ແລ້ວກໍວ່າງ ແລ້ວກໍມາສົ່ງໄມ້ໃຫ້ລາວເດ້. ແມ່ນລະ ປີກາຍນີ້. ໃຜຢູ່ນຳເຖົ້າບັດນີ້ນະ? ອ້າຍ. ອ້າຍເຈົ້ານະ? ໂອ້. ລົດຈັກເດ້ຊະ? ລົດຈັກໂຕຊື້ນຳກັນຕອນນັ້ນເດ້ ໃຜໃຊ້ຊະ? ລົດຈັກຕອນນັ້ນເດ້. ອ້າຍ. ບໍ່ໄດ້ເອົາມາໃຊ້ຊ້ຳເຈົ້າ. ຂາຍມັນໃຫ້ຊື້ລົດຈັກແລ້ວ ໄດ້ເງິນຊື້. ຊື້ແລ້ວ. ຊື້ແລ້ວ. ຊື້ແຕ່ລົກມັນນັ້ນ. ເອີ ລົກມັນປີກາຍນີ້. ໂອ້ ເກັ່ງເດ້ ຫາເງິນຊື້ລົດຈັກ ລ້ຽງລູກອີກ ຫາເງິນເກັ່ງ ເກັ່ງ ເກັ່ງ ເກັ່ງ. ແລ້ວເພິ່ນໄປເຮັດງານນະ ເງິນເດືອນເທົ່າໃດ ໄປເຮັດງານຢູ່? ໄປເຮັດງານຢູ່ພຸ້ນ 2 ລ້ານ. 2 ລ້ານ ພໍເຮັດບໍ່? ພໍເຮັດ. ເພາະວ່າກາຍໄປເຫັນແຕ່ເພິ່ນນັ່ງຢູ່ໃດ ແບບວຽກບໍ່ໄດ້ໜັກແມ່ນເນາະ ມີແຕ່ໄປສົ່ງນ້ຳຫັ້ນບໍ? ສົ່ງຂອງກິນ. ສົ່ງນ້ຳ ສົ່ງຂອງກິນ. ເຂົາສັ່ງແລ້ວໄປສົ່ງ. ຜູ້ບ່າວບໍ່ໄດ້ສົນໃຈບໍ່ໄປຢູ່ພຸ້ນ? ໃຊ່. ຮະ? ຜູ້ບ່າວພະນັກງານໄດ໋ ຊື້ຢູ່ຮ້ານນັ້ນໄດ໋ ໄປສົ່ງອັນກິນໃຫ້ພະນັກງານໄດ໋ ໃຫ້ພາສີຕຳຫຼວດຜູ້ໃດ. ຜູ້ບ່າວພາສີຜູ້ໃດ ເງິນຫຼາຍເດ້ຜູ້ບ່າວພາສີເນາະ. ໄປອີກເນາະ ເພິ່ນກໍຍັງຊິຮັບເອົາອີກບໍ່? ເພິ່ນຮັບ ບໍ່ດຳບໍ່ຈ່ອຍເດ້. ມີແຜນເດ້ ພາຍ່າງມີແຜນ. ມາຊື້ຫຍັງ? ຊື້ເຫຼົ້າບໍ່? ພໍ່ນາງງາມ. ໂອ້ ຊື້ພັດລົມມາ. ຊື້ພັດລົມ ພໍ່ນາງງາມ. ໂອ້ ເຫັນເຈົ້າເອີ້ນຄົນຫຼາຍແຂກຫຼາຍ ບໍ່ກ້າແວ່ດອກ. ບໍ່ກ້າວ່າຢ່າ. ເອີ ມື້ໜ້າອີກ ມື້ໜ້າອີກ. ໂອ້ ໄປຂາຍເຄື່ອງແລ້ວ. ອ້າວ ພີ່ນ້ອງເອີຍ ມາຢ້ຽມມາຢາມນ້ອງວຽງກະຄັ້ງແລກເດ້ໃນຮອບປີກວ່າເນາະ ນ້ອງວຽງເນາະ. ນ້ອງວຽງເພິ່ນກໍຍັງໂສດຢູ່ດອກພີ່ນ້ອງເອີຍ. ແມ່ນເນາະ ຍັງໂສດເນາະ. ເວົ້າຢອກນ້ອງວຽງຫັ້ນແຫຼະພີ່ນ້ອງ ແຕ່ວ່າເພິ່ນໂສດອີ່ຫຼີພີ່ນ້ອງເອີຍ. ກໍເປັນແມ່ລ້ຽງດ່ຽວຫັ້ນແຫຼະ ເຮັດມັນນະສາມສວນເນາະ. ໂອ້ ເຮັດຜູ້ດຽວບໍ່ສາມສວນນະ? ຜູ້ດຽວ. ບັດຫຼົກນີ້ເອົາແຮງໝູ່ເນາະ. ບາດນີ້ໄປສົ່ງ ບໍ່ແມ່ນໝົດເດືອນນີ້ພຸ້ນບໍ່ ສົ່ງແຮງເຂົານີ້? ກໍໝົດເດືອນນີ້ແຫຼະ. ເບິ່ງສາມສວນເນາະ ສວນນີ້ໄດ້ 8 ລ້ານ ສວນໜ້າຈັກຊິໄດ້ເທົ່າໃດເນາະ? 7 ລ້ານພີ່ນ້ອງ. ປີກາຍນີ້ລວມໝົດໄດ້ຈັກລ້ານຂາຍມັນ? ກໍໄດ້ແຕ່ 8 ລ້ານ. ໄດ້ແຕ່ 8 ລ້ານຫັ້ນ. ປີນີ້ເດ້ສະ ມັນຫຼາຍສວນເດ້ປີນີ້. ບໍ່ຮູ້. ຫຼາຍສວນກໍໄລ່ສວນລະ 6-7 ລ້ານ ເອົາ ໄດ້ 10 ປາຍລ້ານແລ້ວເດ້. ໄດ້ບໍ່ 10 ປາຍລ້ານ? ຮອດບໍ່? ຮອດຢູ່ ຊ່ວງນີ້ມັນລົງ. ຢ້ານບໍ່ໄດ້ນະ. ປະມານ 10 ລ້ານເນາະ ໄລ່ 15 ລ້ານກ່ອນ. 15 ລ້ານກໍປະມານຈັກໝື່ນພີ່ນ້ອງ? ກໍປະມານ 25,000 ປະມານນີ້ແຫຼະ ນ້ອງເພິ່ນຊິໄດ້ປີນີ້ນະ. ລາວກໍຊິໄປສົ່ງແຮງໄດ້ບາດນີ້ເດ້ ປະມານເດືອນປາຍພຸ້ນແຫຼະ ຮອດ 2 ເດືອນພຸ້ນແຫຼະ ໝົດມື້ແລ້ວໄປສົ່ງແຮງເຂົາ ສວນນັ້ນສວນນີ້ເດ້. ເຂົາມາຫຼົກຈັກຄົນ? ມື້ວານນີ້ ບໍ່? ມາຊ່ວຍເຈົ້າມື້ນີ້ຈັກຄົນ ເອົາແຮງເຂົາມື້? 20. 20 ລາວກໍໄປ 20 ສວນພີ່ນ້ອງ 20 ແຮງເລີຍ. ເຮັດອັນນີ້ແລ້ວຈັ່ງໄດ້ເງິນ ຄັນຈ້າງກໍບໍ່ໄດ້ເງິນເນາະ ຈ້າງກໍໝົດທຶນ. ຄືບ່າວຈ້ອຍ ສວນບ່າວຈ້ອຍນີ້ ຈ້າງເຂົາກໍໝົດແລ້ວນີ້ ບັດຫຼົກນີ້ກໍຈ້າງເຂົາຫຼົກ. ເທວະດາເບິ່ງເຂົາອີກ. ເອີ ຕອນປູກກໍເທວະດາອີກເບິ່ງໃຫ້ ເສຍຫຍ້າໃຫ້. ເຮັດພໍນັ້ນນຳບ້ານນຳເມືອງຊື່ໆ ພີ່ນ້ອງເອີຍ. ຄືຂອງນ້ອງນະຄຸ້ມຢູ່ ມື້ດຽວແລ້ວ ມື້ເນາະ ຄຸ້ມໄດ໋. ແລ້ວເຮົາເອົາແຮງໄປສົ່ງເພິ່ນຫັ້ນ ຄຸ້ມເດ້ ມື້ດຽວແລ້ວ. ຄຸ້ມໝົດແລ້ວ ແລ້ວລົດພ້ອມເນາະ. ໝູ່ຄູ່ໃນບ້ານໄປໃສໝົດແລ້ວ? ເອົາຜົວໝົດແລ້ວບໍ່? ຍັງ. ຍັງເນາະ. ຈັກນາງຫຍັງແດ່ ລືມໝົດແລ້ວ. ແຕ່ວ່າຄູ່ຫູເພິ່ນນະ ນ້ອງງາມນະ ແມ່ນເອົາແລ້ວ ຈົນໄດ້ລູກແລ້ວ. ຜູ້ບ່າວທາງເມກາກໍອົກຫັກ. ຮັກອົກຜູ້ບ່າວອາເມລິກາເນາະ. ຫຼາຍເຄສຢູ່ເດ້ພີ່ນ້ອງເອີຍ ຮັກອົກຜູ້ບ່າວອາເມລິການີ້. ນ້ອງງາມນີ້ຈັກມັກຜູ້ບ່າວທາງໃດຍັງບໍ່ຮູ້ ໄອ້ນ້ອງວຽງນີ້ເນາະ ລົງຊື່ແຫຼະ. ຜົວລາວເບິ່ງຄລິບບໍ່ແຮງເນາະ ຜົວນ້ອງງາມເບິ່ງຄລິບ ເຈົ້ານີ້ເນາະ. ກິນຫຍັງ ໄດ້ກິນຫຍັງມື້ແລງ ໄດ້ຫຍັງກິນ? ຈັກຊິກິນ ບໍ່ຮູ້ຫຍັງກິນຊ້ຳ. ເອົາລະພີ່ນ້ອງເອີຍ ຄ່ອຍຄ່ຳຍາມແລງນະ ມາຫຼິ້ນນຳນ້ອງວຽງໜ້ອຍໜຶ່ງ ພຸ້ນແຫຼະ ມີໂອກາດເບິ່ງກັນ. ຖ້າ FC ວ່າ ອ້າວ ມາຫານ້ອງວຽງອີກເດີ ກະພຸ້ນແຫຼະ ຈັ່ງນັດນ້ອງລາວ. ແຕ່ຢ່າລືມເຕີມນ້ຳມັນໃຫ້ບ່າວຈ່ອຍເດີພີ່ນ້ອງເອີຍ ທາງເຂົ້າມາຍາກກະດໍ້. ຕ້ອງໄດ້ຕົກຂີ້ຕົມກ່ອນເນາະ ມາຮອດບ້ານເຈົ້າເນາະ. ຂີ້ຕົມໂຕນັ້ນນະ ບໍ່ລອດແລ້ວ ທາງເຂົ້າມານະພີ່ນ້ອງ. ໄດ້ລອຍແລ້ວຂີ້ຕົມທາງເຂົ້າເຮືອນເພິ່ນ ຄັນບໍ່ວິດໜ້າຝົນພຸ້ນ. ໝົດເດືອນນີ້ແຫຼະ ນ້ຳ ໃຫ້ຝົນບໍ່ຕົກ ຖືວ່າໂອເຄແລ້ວ ແຫ້ງແລ້ວບັດນີ້ພີ່ນ້ອງ. ເອົາລະ ເຮົາຊິໄດ້ກັບກ່ອນພີ່ນ້ອງເອີຍ ພົບກັນໃໝ່ໃນ EP ໜ້າເດີ ສຳລັບ EP ນີ້ສະບາຍດີ. ນ້ອງວຽງ ສະບາຍດີ FC ເພິ່ນບັດນີ້. ສະບາຍດີ ບາຍບາຍ ບາຍບາຍ. ໂອ້ຍ ຍັງອາຍ ແຮງອາຍກວ່າເກົ່າເນາະພີ່ນ້ອງເອີຍ ຕາຍແລ້ວ.